ສະບາຍດີພີ່ນ້ອງ ຜູ້ຊົງເປັນລູກພະເຈົ້າທຸກໆຄົນ. ວັນນີ້ຂ້ານ້ອຍຈະເທດສະໜາໃນແບບຂອງ topical ເປັນເລື່ອງຂອງຄວາມລອດ ໃນຫົວຂໍ້ເລື່ອງນຳຄວາມລອດສູ່ຜູ້ອື່ນ. ຄຣິສຕຽນຕ້ອງມີຄວາມລອດແນ່ນອນ, ເຊິ່ງມີອະທິບາຍໃນບົດ ໃນພະທຳລູກາ ບົດທີ 23 ຂໍ້ 43. ຝ່າຍພະເຢຊູຊົງຕອບເຂົາວ່າ, ເຮົາບອກຄວາມຈິງແກ່ເຈົ້າວ່າ, ວັນນີ້ເຈົ້າຈະຢູ່ກັບເຮົາໃນເມືອງບໍລົມມະສຸກກະເສມ. ມີນັກໂທດສອງຄົນທີ່ຖືກປະຫານພ້ອມກັບພະເຢຊູຄຣິດ. ຢູ່ເບື້ອງຂວານັ້ນ, ຄົນທີ່ຕຶງຢູ່ເບື້ອງຂວານັ້ນ ເວົ້າບໍ່ຄ່ອຍມີສິລະປະປານໃດ, ເວົ້າບໍ່ຄ່ອຍມີຄວາມສັດທາໃນພະເຢຊູເທົ່າໃດ. ແຕ່ສຳລັບຄົນທີ່ຢູ່ເບື້ອງຊ້າຍ, ທີ່ຖືກຕຶງຢູ່ເບື້ອງຊ້າຍ, ເວົ້າດີ, ເວົ້າມີຄວາມສັດທາຕໍ່ພະເຢຊູ. ຖ້າພະອົງໄປເຖິງບ້ານເມືອງຂອງທ່ານ, ຂໍຢ່າລືມຂ້ານ້ອຍແດ່. ນັກໂທດຜູ້ນີ້ເວົ້າ. ພະເຢຊູກໍມາເວົ້າກັບຜູ້ນີ້ວ່າ, ແນ່ນອນ, ເຮົາບອກທ່ານຕາມຄວາມຈິງ ວ່າເຈົ້າຈະຢູ່ໃນເມືອງບໍລົມມະສຸກກະເສມກັບເຮົາ. ຂອບຄຸນພະເຈົ້າເນາະ. ແລະ ຄຣິສຕະຈັກຕ້ອງນຳຄວາມລອດໄປສູ່ຜູ້ອື່ນ, ໂດຍຄຣິສຕຽນທຸກຄົນຕ້ອງມີສ່ວນຮ່ວມໃນການນຳຄວາມລອດໄປສູ່ຜູ້ອື່ນຢ່າງຈິງຈັງ, ຄືຕ້ອງເຮັດດ້ວຍຄວາມຈິງຄວາມຈັງ, ນຳຂ່າວປະເສີດອອກໄປຢ່າງຈິງຈັງ, ບໍ່ໃຫ້ທໍ້ຖອຍ, ບໍ່ໃຫ້ເມື່ອຍລ້າ. ອາແມນເນາະ ພີ່ນ້ອງເນາະ, ນຳຄວາມລອດໄປສູ່ຜູ້ອື່ນ. ຮາເລລູຢາ, ສັນລະເສີນພະເຈົ້າ. ຫົວຂໍ້ເລື່ອງກໍຄືນຳຄວາມລອດໄປສູ່ຜູ້ອື່ນໃນວັນນີ້. ແລະ ຂ້ານ້ອຍຂໍເນັ້ນວ່າ ຄຣິສຕຽນທຸກຄົນສາມາດເປັນພະຍານນຳຄວາມລອດໄປສູ່ຜູ້ອື່ນໄດ້. ເວົ້າເບິ່ງດູວ່າ ເຮົາມີຫຍັງທີ່ບໍ່ໃຫ້ເຮົາມີຄວາມສາມາດ? ພະວິນຍານກໍຊ່ອຍເຮົາ, ພະເຈົ້າກໍຊ່ວຍເຮົາທຸກວິທີທາງ. ຂໍພຽງແຕ່ເຮົາວ່າເຮົາມີຄວາມສາມາດ ແລ້ວເຮົາຈະເຮັດໄດ້. ຢ່າໄປເວົ້າວ່າເຮົາບໍ່ມີຄວາມສາມາດ. ເຮົາຕ້ອງວ່າເຮົາມີຄວາມສາມາດນຳຄວາມລອດໄປສູ່ຜູ້ອື່ນໄດ້. ຢ່າໄປທໍ້ຖອຍເນາະ ພີ່ນ້ອງເນາະ, ຝຣັ່ງບໍ່ມັກເດ້ ຄັນບໍ່ວ່າບໍ່ມີຄວາມສາມາດ. ເຮົາຈະນຳຄວາມລອດໄປສູ່ຜູ້ອື່ນໄດ້ຢ່າງໃດ? ໃນຂໍ້ພະທຳໂລມ ບົດທີ 10 ຂໍ້ 9 ເຮົາຈະອ່ານພ້ອມກັນ ແລ້ວອະທິຖານຮ່ວມກັນ. ຄືຖ້າທ່ານຮັບດ້ວຍປາກຂອງທ່ານວ່າ ພະເຢຊູຊົງເປັນອົງພະຜູ້ເປັນເຈົ້າ ແລະ ເຊື່ອໃນຈິດໃຈວ່າ ພະເຈົ້າໄດ້ຊົງຊຸບພະອົງໃຫ້ເປັນຂຶ້ນມາຈາກຄວາມຕາຍ, ທ່ານຈະລອດ. ຮາເລລູຢາ. ຂໍພີ່ນ້ອງທັງຫຼາຍໄດ້ຮ່ວມກັນນະມັດສະການສັນລະເສີນພະອົງດ້ວຍການອະທິຖານ. ພະບິດາເຈົ້າ ຜູ້ຊົງສະຖິດໃນຟ້າສະຫວັນ, ຜູ້ຊົງເປັນພະເຈົ້າເໜືອຟ້າທັງປວງ, ຜູ້ຊົງມີຄວາມຮັກເຊິ່ງສະແດງອອກໃນພະນາມພະເຢຊູຄຣິດ, ວັນນີ້ຂໍພະວິນຍານບໍລິສຸດຊ່ວຍເຫຼືອພວກລູກໃນທີ່ນີ້ ໃຫ້ເຂົ້າໃຈພະຄຳຂອງພະອົງ ແລະ ນຳໄປໃຊ້ໄດ້ ໃນການທີ່ມີຄວາມໝັ້ນໃຈໃນຄວາມລອດທີ່ອົງພະເຢຊູຄຣິດປະທານໃຫ້ ແລະ ນຳຄວາມລອດນັ້ນ, ນຳຂ່າວປະເສີດນັ້ນອອກໄປ ເພື່ອຄົນທັງປວງຈະໄດ້ຍິນໄດ້ຟັງ ແລະ ຈະໄດ້ເຊື່ອໃນນາມຂອງພະເຢຊູຄຣິດ ແລ້ວເຂົາຈະມີຄວາມລອດ. ຊ່ວຍພວກລູກ ໃຫ້ພວກລູກເປັນຢ່າງທີ່ພະອົງຊົງຕ້ອງການໃຫ້ເປັນດ້ວຍເຖີດ. ຈຶ່ງຂອບພະຄຸນພະອົງໃນນາມພະເຢຊູຄຣິດເຈົ້າ. ເອແມນ. ພະວະຈະນະຂອງພະເຈົ້າ ໃຫ້ຫຼັກການແກ່ເຮົາຢ່າງໜ້ອຍສອງປະການ. ຫຼັກການທີໜຶ່ງ, ປະການທີໜຶ່ງ, ຈົ່ງຮັບດ້ວຍປາກ. ພີ່ນ້ອງທີ່ຮັກທັງຫຼາຍ, ຂອບຄຸນພະເຈົ້າ. ໃນປະການທີໜຶ່ງ, ຈົ່ງຮັບດ້ວຍປາກຂອງທ່ານວ່າພະເຢຊູຊົງເປັນອົງພະຜູ້ເປັນເຈົ້າ. ແຕ່ທຸກຄົນທີ່ຮ້ອງຂໍໃຫ້ພະຜູ້ເປັນເຈົ້າຊ່ວຍຊູກໍຈະລອດ. ດັ່ງອົງພະຜູ້ເປັນເຈົ້າໄດ້ກ່າວໄວ້ວ່າ, ໃນນະຄອນເຢຣູຊາເລັມ ບາງຄົນຈະເປັນຫີນໄປ, ພວກທີ່ພະອົງຊົງເລືອກເຟັ້ນໄວ້ຈະມີຊີວິດລອດ. ໃນໂຢເອນບົດທີ 2 ຂໍ້ 32. ເຮົາເປັນຜູ້ທີ່ຖືກເລືອກໄວ້, ຕ້ອງຮ້ອງອອກພະນາມອົງພະຜູ້ເປັນເຈົ້າ, ຄືພະນາມຂອງພະເຢຊູຄຣິດ, ແລ້ວທ່ານຈະມີຊີວິດລອດ. ອາແມນ ພີ່ນ້ອງ. ຮາເລລູຢາ. ນອກຈາກຮັບດ້ວຍປາກຂອງທ່ານວ່າພະເຢຊູຊົງເປັນອົງພະຜູ້ເປັນເຈົ້າ ແລ້ວຈະຕ້ອງນຳໄປໃຊ້ຕາມຫຼັກປະການທີສອງ ຄື ຈົ່ງເຊື່ອໃນຈິດໃຈຂອງທ່ານວ່າ ພະເຈົ້າໄດ້ຊົງຊຸບໃຫ້ພະອົງເປັນຂຶ້ນມາຈາກຄວາມຕາຍ. ນີ້ເປັນປະການທີສອງ, ຕ້ອງເຊື່ອດ້ວຍໃຈ. ຫຼັງຈາກເຊື່ອດ້ວຍປາກແລ້ວ ກໍຕ້ອງເຊື່ອດ້ວຍໃຈ. ຝ່າຍຄົນໜຸ່ມນັ້ນບອກເຂົາວ່າ, ນີ້ໄດ້ບັນທຶກໄວ້ໃນພະຄຳຂອງພະເຈົ້າ, ເປັນເທວະດາຂອງອົງພະຜູ້ເປັນເຈົ້າ, ເປັນທູດສະຫວັນໄດ້ມາບອກ, ຢ່າຕົກຕະລຶງເລີຍ, ພວກເຈົ້າມາຫາພະເຢຊູຊາວນາຊາເລັດ, ຊຶ່ງຕ້ອງຕຶງໄວ້ທີ່ກາງແຂນ. ພະອົງຊົງເປັນຂຶ້ນມາແລ້ວ, ຫາໄດ້ປະທັບທີ່ນີ້. ຈົ່ງດູທີ່ທີ່ເຂົາໄດ້ວາງພະສົບຂອງພະອົງເຖີດ. ບັນທຶກໄວ້ໃນມາລະໂກບົດທີ 16 ຂໍ້ 6. ພວກຜູ້ຍິງ ພວກເພິ່ນຈະເອົານ້ຳຫອມໄປຫົດສົງພະສົບຂອງພະເຢຊູໄປແຕ່ເຊົ້າແຕ່ເດິກ ແຕ່ບໍ່ພົບ. ທູດສະຫວັນໄດ້ກ່າວບອກວ່າ ຫາເບິ່ງແມ້ ໝ່ອງທີ່ປົງພະສົບຂອງພະອົງ ຫາມີໄມ້. ແລະພວກຜູ້ຍິງກໍມາບອກເຫຼົ່າອັກສາວົກ. ເປໂຕແລ່ນກ່ອນໝູ່, ແລ່ນມາກໍບໍ່ເຫັນ, ເຫັນແຕ່ຜ້າພັນສົບ. ຂອບຄຸນພະເຈົ້າ. ຢ່າງນັ້ນໝັ້ນໃຈເຖີດວ່າອົງພະຜູ້ເປັນເຈົ້າຂອງເຮົາໄດ້ຊົງຊຸບຂຶ້ນມາຈາກຄວາມຕາຍແລ້ວ, ໄດ້ເປັນຂຶ້ນມາຈາກຄວາມຕາຍແລ້ວ. ຮາເລລູຢາ. ອາແມນ. ຄຣິສຕຽນເຮົາຕ້ອງເຊື່ອໃນຈິດໃຈວ່າ ພະເຈົ້າໄດ້ຊົງຊຸບພະອົງໃຫ້ເປັນຂຶ້ນມາຈາກຄວາມຕາຍ. ແລະຄຣິສຕຽນເຮົາຕ້ອງຮັບດ້ວຍປາກ, ເຊື່ອດ້ວຍຈິດໃຈວ່າພະເຢຊູຖືກຊຸບໃຫ້ເປັນຂຶ້ນມາຈາກຄວາມຕາຍ, ແລ້ວເຮົາຈະມີຊີວິດລອດ. ຈາກພະວະຈະນະຂອງພະເຈົ້າ, ເຮົາໄດ້ເຫັນຫຼັກການສອງປະການ ຄື ຈົ່ງຮັບດ້ວຍປາກຂອງທ່ານວ່າພະເຢຊູຊົງເປັນອົງພະຜູ້ເປັນເຈົ້າ. ສອງ, ຈົ່ງເຊື່ອໃນຈິດໃຈຂອງທ່ານວ່າ ພະເຈົ້າໄດ້ຊົງຊຸບພະອົງໃຫ້ເປັນຂຶ້ນມາຈາກຄວາມຕາຍ. ຮາເລລູຢາ. ອາແມນ. ບອກກັບຄົນຂ້າງໆວ່າ ທ່ານລອດແລ້ວ. ອາແມນ. ທ່ານລອດແລ້ວ. ບອກກັບຄົນຂ້າງໆວ່າ ທ່ານລອດແລ້ວ. ອາແມນ. ຂໍເຮົາຊູມືຂຶ້ນຕໍ່ພະພັກຂອງພະເຈົ້າ ແລ້ວອະທິຖານຮ່ວມກັນ. ຂ້າແດ່ພະບິດາເຈົ້າ, ພະບຸດ, ພະວິນຍານບໍລິສຸດ, ຜູ້ຊົງເປັນພະເຈົ້າເໜືອຂ້າທັງປວງ, ດ້ວຍພະອົງນັ້ນແຫຼະເປັນພະເຈົ້າຂອງຄົນເປັນ, ບໍ່ແມ່ນພະເຈົ້າຂອງຄົນຕາຍ. ຮາເລລູຍາ! ວັນນີ້ພວກລູກທັງຫຼາຍຈະນຳໄປໃຊ້ ຈະຮັບດ້ວຍປາກວ່າອົງພະເຢຊູຄຣິດເປັນອົງພະຜູ້ເປັນເຈົ້າ ແລະ ເຊື່ອດ້ວຍໃຈວ່າພະອົງໄດ້ຊົງຊຸບໃຫ້ພະເຢຊູຄຣິດເປັນຄືນມາຈາກຄວາມຕາຍ. ວັນນີ້ພວກລູກຈະກ້າວໄປ ແລະ ຈະເປັນຢ່າງຄົນທີ່ຕະໜັກໃນໃຈວ່າຈະນຳຄວາມລອດພົ້ນນີ້ໄປສູ່ຄົນອື່ນ, ຈະນຳພະຍານນີ້ ຈະນຳຂ່າວດີນີ້ໄປບອກກັບຄົນອື່ນ. ຂໍໃຫ້ພວກລູກເປັນຢ່າງທີ່ພະອົງຕ້ອງການໃຫ້ເປັນດ້ວຍເຖີດ. ຂອບຄຸນພະອົງຫຼາຍໆ ໃນນາມພະເຢຊູຄຣິດເຈົ້າ. ອາເມນ. ພະເຈົ້າອວຍພອນ.